ບໍລິສັດສວນວັດທະນະທຳຊຽງຂວາງຈຳກັດຜູ້ດຽວ, ໜຶ່ງໃນບໍລິສັດທີ່ມີຜົນງານດີເດັ່ນ, ເຊິ່ງໄດ້ຮັບລາງວັນນັກທຸລະກິດຊັ້ນນຳດີເດັ່ນປະຈຳປີ 2025 ຈາກສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ພິທີດັ່ງກ່າວຕາງໜ້າມອບລາງວັນໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຕາງໜ້າຮັບໂດຍທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຂວາງຈຳກັດຜູ້ດຽວ, ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສອຍສຸດາ ອິນເມືອງໄຊ ໄດ້ໃຫ້ສຳພາດວ່າ, ຂ້າພະເຈົ້າມີຄວາມດີໃຈ ແລະ ພາກພູມໃຈທີ່ໄດ້ມີໂອກາດໄດ້ເຂົ້າມາຮ່ວມງານອັນມີຄວາມໝາຍຄວາມສຳຄັນນີ້, ໂດຍສະເພາະບໍລິສັດສວນວັດທະນະທຳຊຽງຂວາງຈຳກັດຜູ້ດຽວ ກໍໄດ້ເປັນບໍລິສັດໜຶ່ງທີ່ໄດ້ຮັບລາງວັນອັນຊົງກຽດໃນຄັ້ງນີ້. ເຈົ້າ, ກໍຮູ້ສຶກເປັນກຽດ ແລະ ດີໃຈຫຼາຍເນາະ ທີ່ການນຳພາກລັດໃຫ້ຄວາມໝາຍຄວາມສຳຄັນກັບທຸລະກິດຂະແໜງການທ່ອງທ່ຽວ, ການບໍລິການຂອງພວກເຮົາ. ກະທີ່ແມ່ນເພິ່ນເຫັນການພັດທະນາຂອງເຮົາ, ການຕັ້ງໃຈພັດທະນາ ແລະ ການລົງທຶນພື້ນຖານໂຄງລ່າງ, ພັດທະນາຂັ້ນນະຄອນຫຼວງ ແລະ ກະຂົງເຂດການບໍລິການຂອງເຮົາຢ່າງຕໍ່ເນື່ອງຕະຫຼອດມາ. ມີຜົນສຳເລັດຫຼາຍດ້ານ, ໂດຍສະເພາະກໍແມ່ນວ່າເຮົາພັດທະນາແລ້ວເຮົາໄດ້ຮັບເປັນມໍລະດົກແຫ່ງຊາດລະດັບທ້ອງຖິ່ນແຫ່ງທີໜຶ່ງຂອງນະຄອນຫຼວງວຽງຈັນ. ນອກຈາກນັ້ນແລ້ວເຮົາກໍໄດ້ຮັບການຕອບຮັບຈາກສັງຄົມ, ໂດຍສະເພາະກໍແມ່ນການນຳຂັ້ນສູງຫຼາຍປະເທດທີ່ໃຫ້ກຽດມາຢ້ຽມຢາມທ່ຽວຊົມສວນວັດທະນະທຳຊຽງຂວາງຂອງພວກເຮົາຢູ່ບໍ່ໄດ້ຂາດ. ປັດຈຸບັນນີ້ກໍຖືວ່າເປັນໂອກາດທີ່ດີຫຼາຍ, ນັກທ່ອງທ່ຽວເພີ່ມຂຶ້ນທຸກມື້ເນາະ, ມື້ໜຶ່ງກໍບໍ່ຫຼຸດປະມານ 1,500 ຄົນ 2,000. ເພື່ອກະກຽມຕ້ອນຮັບປີໃໝ່ສາກົນເນາະ, ທາງສວນວັດທະນະທຳຊຽງຂວາງຂອງພວກເຮົາກໍມີແຜນຈະຈັດກິດຈະກຳເປັນປະເພນີໃສ່ບາດ ແລ້ວກໍງານປະກວດໝໍແຄນປະຈຳເມືອງຫາດຊາຍຟອງ ອັນຈະຈັດໃກ້ໆນີ້. ເນື່ອງໃນໂອກາດວັນຊາດທີ 2 ທັນວາທີ່ຈະມາເຖິງນີ້, ຂ້າພະເຈົ້າໃນນາມຜູ້ອຳນວຍການບໍລິສັດສວນວັດທະນະທຳຊຽງຂວາງຈຳກັດຜູ້ດຽວ ຂໍອວຍພອນແດ່ການນຳພາກລັດ, ຂໍສະແດງຄວາມຮູ້ບຸນຄຸນເນາະ ທ່ານຜູ້ເສຍສະຫຼະບຸນຄຸນຕໍ່ປະເທດຊາດບ້ານເມືອງຂອງພວກເຮົາ. ໃນນາມເປັນຄົນລຸ້ນໃໝ່ ກໍຊິຕັ້ງໃຈພັດທະນາ ແລະ ຮຽນຮູ້ຕໍ່ຍອດທຸລະກິດໃຫ້ດີຂຶ້ນໄປເຈົ້າ. ພ້ອມນີ້, ທ່ານຍັງໃຫ້ຮູ້ວ່າ, ພາຍຫຼັງບໍລິສັດເຮົາໄດ້ເຂົ້າມາພັດທະນາສວນວັດທະນະທຳຊຽງຂວາງ ແມ່ນໄດ້ຮັບເປັນມໍລະດົກແຫ່ງຊາດລະດັບທ້ອງຖິ່ນແຫ່ງທຳອິດຂອງນະຄອນຫຼວງວຽງຈັນ. ພ້ອມນັ້ນ, ສວນວັດທະນະທຳຊຽງຂວາງແຫ່ງນີ້ຍັງໄດ້ຖືກບັນທຶກເຂົ້າໃນແພັກເກັດທົວຂອງນັກທ່ອງທ່ຽວທົ່ວໂລກຂອງນະຄອນຫຼວງວຽງຈັນ, ຊຶ່ງຖືວ່າໄດ້ຮັບການຕ້ອນຮັບຈາກນັກທ່ອງທ່ຽວທົ່ວໂລກ, ໂດຍສະເພາະນັກທ່ອງທ່ຽວຈີນ ແລະ ສ ເກົາຫຼີ, ຫວຽດນາມ ແລະ ຝຣັ່ງ. ນັບມື້ນັກທ່ອງທ່ຽວໄດ້ເດີນທາງມາຢ້ຽມຢາມທ່ອງທ່ຽວສວນວັດທະນະທຳຊຽງຂວາງເພີ່ມຂຶ້ນ, ເຊິ່ງຖືເປັນຄວາມພາກພູມໃຈໃນຂະແໜງການບໍລິການທ່ອງທ່ຽວ.